ຊິໄດ້ໄປຜູ້ດຽວພີ່ນ້ອງ. ພໍດີນ້ຳຕານມາວ່າໄປນຳກັນ. ໄປໆ ໃຫ້ເພິ່ນຂັບຊະ ເພິ່ນຊິນທາງ. ໄປໆ ເດີພີ່ນ້ອງ ນີ້ ອັນທາງເສັ້ນບ້ານສັນລະບຳໄດ໋ນີ້ ປູຢາງປູຫຍັງຄັກແນ່ໄດ໋ ບ້ານສັນລະບຳ ປູແຕ່ເສັ້ນຂົວລົງມາຮອດໜ້າວັດເດ້ພີ່ນ້ອງ. ມາຮອດງານແລ້ວເດີພີ່ນ້ອງ ນີ້ບັນຍາກາດໜ້າງານເລີຍ ທາງເຂົ້າໜ້າວັດນີ້ ນ້ອງນ້ຳຕານເຮົາ. ຕອນນີ້ພວກເພິ່ນກຳລັງຕຽມໂຕເນາະພີ່ນ້ອງ ຕຽມຕໍ່ແຖວຕໍ່ຖັນກັນເປັນລະບຽບຮຽບຮ້ອຍ ເພື່ອວ່າຈະກຽມແຫ່ເຂົ້າໄປໃນວັດເນາະ. ນີ້ແມ່ນຕົ້ນທາງໂຮງຮຽນ ມ.ຕົ້ນ ແກ້ງໂພເດີ ນີ້ອາຈານເພິ່ນເປັນຜູ້ນຳທີມ ອາຈານນົງຄານເດີ ອາຈານນົງຄານຜູ້ງາມ. ນີ້ຕົ້ນໂຮງຮຽນເພິ່ນແຜ່ກັນເນາະ ໂອ້ ຕົ້ນບັກໃຫຍ່ມັນໄດ໋ພີ່ນ້ອງ ງາມໆ. ນີ້ ຕໍ່ມາແມ່ນເອື້ອຍຊົງ ນີ້ອາຈານຊົງຄືກັນ ເພິ່ນກໍຢູ່ໂຮງຮຽນ ມ.ຕົ້ນ ແກ້ງໂພ. ຢືນຖ້າເນາະ ນ້ອງຕາກໍມາຢືນຖ້ານຳພວກເອື້ອຍເພິ່ນ ມັນຮົ່ມແດ່ບ່ອນນີ້. ລະຫວ່າງທີ່ຢືນຖ້າກໍໃຫ້ເອື້ອຍອຶ່ງເພິ່ນໄປຊອກໄມ້ມາເຮັດເປັນຕົ້ນເນາະພີ່ນ້ອງ ເພາະວ່າເຮົາຊິແຫ່ເດ້ ເຮົາຊິແຫ່ເຮັດເປັນຕົ້ນແຫ່ ແລ້ວກໍສຽບເງິນສຽບດອກໄມ້ໃສ່ ແລ້ວແຕ່ເຮົາຊິສັດທາ ເຮົາຊິໃສ່ເທົ່າໃດກໍໄດ້. ມີແຕ່ຜູ້ງາມໆເນາະ. ຮຽນຫ້ອງໃດແຫຼະ? ເຈົ້າຮຽນຫ້ອງໃດ? ມ.3. ຊື່ຫຍັງ? ບິວຕີ້. ນີ້ເດ້ ຜູ້ນີ້ເດ້ ຊື່ຈັ່ງໃດ? ຊື່ປາຍ. ຫ້ອງໃດນີ້ເຈົ້າ? ມ.3. ມ.3 ຄືກັນ. ນີ້ເດ້ ປູນາ. ຜູ້ນີ້ໜ້າຄຸ້ນໆ ຜູ້ຊື່ປູນານີ້ ຮຽນຫ້ອງໃດ? ມ.3. ຫ້ອງດຽວກັນເນາະ. ນີ້ເດ້ອີຫຼ້າ ຜູ້ທີ່ມີໂຮງທານ ມີແຕ່ຜູ້ຈົບໆງາມເນາະ. ເບິ່ງຕົ້ນເຈົ້າ ເຮັດເອງບໍ່ນີ້? ເຮັດດ້ວຍອີ່ສັງຕົ້ນຈ້ະ? ເຮັດບໍ່ໃບເຕີຍ. ມານຳກັນດີໆໄດ໋ນີ້ເນາະ. ຕົ້ນເບິ່ງກໍຮູ້ວ່າມານຳກັນ ເຮັດຄືກັນເນາະ. ເຮັດດ້ວຍໃບເຕີຍຢູ່ນະ. ເອົາຂອງເຈົ້າຄືມາຕັດປາຍອອກ? ຂອງຂ້ອຍມັນບໍ່ງາມ. ຍໍຂຶ້ນເບິ່ງ ຍໍໃຫ້ພີ່ນ້ອງເບິ່ງ. ນີ້ເດີ ພີ່ນ້ອງພວກນີ້ມານຳກັນເດີ. ເອົາມານຳກັນເບິດຕິແຕ່ວ່ານີ້ນະ ຈະພວກເຮັດນຳໃບເຕີຍເບິດ. ໂອ້ ຜູ້ນີ້ມາຕ່າງ ເບິ່ງເອື້ອຍເບິ່ງໃນຕົ້ນຈະລະ. ເອີ ຕົວນີ້ຕົ້ນພຸດ ມາແຕ່ແກ້ງໂພຄືກັນບໍ່? ມ.ຫຍັງເຈົ້າຮຽນ? ມ.3 ເນາະ. ມາຕ່າງ ມື້ນີ້ຕົ້ນຕ່າງໝູ່ເດີພີ່ນ້ອງ. ບັນຍາກາດນ້ອງນັກຮຽນເພິ່ນກໍມາແຫ່ນຳກັນ. ນີ້ພີ່ນ້ອງ ຕົ້ນແຫ່ຜ້າປ່ານ້ອງຕາແລ້ວເດີ. ນີ້ງາມບໍ່? ອະໄພເດີ ເຈົ້າບ້ານເຮົາ ໄປເລີ່ມໃສ່ຊື່ບ້ານ ອ່ານແລ້ວກໍອ່ານອີກພີ່ນ້ອງ. ຊິຮອດເວລາແຫ່ແລ້ວພີ່ນ້ອງ. ອັນນີ້ແມ່ນຕົ້ນເອື້ອຍສີ ຕົ້ນໂພເງິນເພິ່ນ ເຫັນມັນງາມ ນ້ອງຕາກໍເລີຍມາຖ່າຍເອົາ. ງາມໆ ພີ່ນ້ອງເອີຍ ສູງ ບັກງາມໆ ງາມຄືເຈົ້າຂອງຕົ້ນເລີຍ. ເພິ່ນກຳລັງຖອຍລົດເຂົ້າມາ ຖອຍລົດນີ້ແມ່ນຊິມາເອົາກອງບຸນໃສ່ໃນນີ້ເນາະ. ກຽມແລ້ວພີ່ນ້ອງເອີຍ. ອັນນີ້ກໍລູກຫຼານບ້ານເຊດາບາມເຮົາເອງ. ໂອ້ ມາຮອດທຳອິດນ້ອງຕາຄິດວ່າຄົນບໍ່ຫຼາຍເນາະ ບັດຮອດເວລາໝໍ້ໃກ້ຊິແຫ່ແລ້ວ ຈັກແມ່ນມາແຕ່ທາງໃດພີ່ນ້ອງ ຫຼາຍໆ ເດັກເລັກເດັກນ້ອຍເນາະ ຫ້ອງນັກຮຽນກໍຫຼາຍເດ້. ເປັນພວກນັກຮຽນເພິ່ນກໍໃຫ້ໃສ່ຊຸດນັກຮຽນ ນັກຮຽນມັດທະຍົມ ນັກຮຽນ ມ.ປາຍ. ນີ້ຕົ້ນເພິ່ນກໍເອົາຂຶ້ນລົດແລ້ວເດີ ເປັນພວກຕົ້ນ ພວກກອງບຸນກອງຜ້າປ່າເພິ່ນຕຽມນະພີ່ນ້ອງ. ນີ້ເພິ່ນກໍຕໍ່ແຖວເນາະ ອັນນີ້ແມ່ນພວກນ້ອງນັກຮຽນ ແຖວຖັນຂອງນ້ອງນັກຮຽນໂຕນີ້. ເພິ່ນກໍໃຫ້ຢືນເປັນລະບຽບງາມຕາ ແຕ່ວ່າໄດ້ເວລານາທີແລ້ວເດີ. ບັດນີ້ອາຈານເພິ່ນນຳໜ້າພາທາງພາແຫ່ເນາະ ແລ້ວກໍຕໍ່ມາແມ່ນເຖົ້າແກ່ແນວໂຮມແມ່ນຢູ່ທາງໜ້າ ຕໍ່ມານີ້ແມ່ນພວກນ້ອງນັກຮຽນເພິ່ນເນາະ ເປັນແຖວ ເປັນແຖວໄປ. ໄປ ບັດນີ້ແຫ່ນຳ ຟ້ອນນຳໄດ໋ພີ່ນ້ອງ ເພິ່ນໃຫ້ມ່ວນໃຫ້ໂຮ ສາໂຮເດ້ພີ່ນ້ອງ ມ່ວນໄປຟ້ອນໄປ ຖືຕົ້ນໃຜຕົ້ນລາວ. ຂະບວນນ້ອງນັກຮຽນນະພີ່ນ້ອງ ຂະບວນນັກຮຽນປະຖົມ ຍ່າງກັນໄປແຖວໄປຖັນ. ອັນນີ້ພໍ່ບ້ານ ພໍ່ບ້ານ. ຂົ້າມາຮອດໃນວັດແລ້ວເນາະພີ່ນ້ອງ. ບາດນີ້ເຂົ້າມາຮອດໃນວັດແລ້ວ ເພິ່ນກະພາແຫ່ອ້ອມວັດອີກເນາະ ສາມຮອບ ແລ້ວກະໃຫ້ພອນໃຫ້ມ່ວນໃຫ້ຊື່ນຫັ້ນແຫຼ້ວ ແລ້ວກະໃຫ້ຮ້ອງສາທຸ ໄດ້ສາທຸ ພີ່ນ້ອງຍ່າງນຳຮ້ອງນຳ ແລ້ວກະຖືຕົ້ນໄຜ່ຕົ້ນນຳຄືເກົ່າ. ຜູ້ເພິ່ນຫວ່ານຝົນຮາກແກ້ວກະມີໄດ໋ພີ່ນ້ອງ ແຕ່ວ່ານ້ອງຕາກະຍ່າງໄປນຳບໍ່ທັນ ເພິ່ນຢູ່ທາງໜ້າພຸ້ນເນາະ ກະພະຍາຍາມຢູ່ ຢາກໄດ້ຢູ່ຈັກໃບຈັກໃດນະພີ່ນ້ອງ. ເພິ່ນຫວ່ານເນາະ ເພິ່ນຫວ່ານເປັນໃບເງິນນີ້ເດີ ນ້ອງຕາກະຈັບກ້ອງເອງເລີຍ. ຍ່າງໄປອ້ອມວັດໄປເນາະພີ່ນ້ອງເນາະ ຄົນຫຼາຍເຕີບ. ດຽວນີ້ແມ່ນຮອບທີສອງແລ້ວເນາະ ໃກ້ແລ້ວພີ່ນ້ອງ ໃກ້ຊິຮອດຮອບທີສາມແລ້ວໃດ໋. ຄວນນັກຮຽນຢຸດເດີ ອາຈານນຳພາ ອາຈານສະບາຍດີເດີ. ມາຕໍ່ບ້ານແກ້ງໂພ ນ້ອງຕາໄດ້ເງິນນະພີ່ນ້ອງ ໄດ້ເງິນອັນນັ້ນ ຝົນຮາກແກ້ວບໍ ເພິ່ນວ່າເອົາໃບດຽວພໍ ຊິເອົາກອງບຸນກອງຜ້າປ່າ ຂໍແຈກໄວ້ບາດ. ແຫ່ແລ້ວລະ ເພິ່ນມາ ເພິ່ນໂສດກ່ອນເນາະພີ່ນ້ອງ. ຫຼາຍໆ ຈົນລົດຫົວແຕກ ນ້ອງຕານັ່ງຢູ່ປາກປະຕູເລີຍ. ແລ້ວລະກະມາໂຮງທານເດີພີ່ນ້ອງເດີ ເພິ່ນມາເຮັດໂຮງທານຫຼາຍໆ ມີໂຮງທານເຂົ້າຜັດ ໂຮງທານເຂົ້າຈີ່ ໂຮງທານນ້ຳເດີພີ່ນ້ອງ. ມີກາເຟ ໂອ້ ມີເຜືອກ ອັນນັ້ນ ຊິຍັບໆ ມາພີ້ກະໄດ້ ນີ້ມັນຍັງບໍ່ເກະກະກັນ ຍັບ ແມ່ ສະບາຍດີແມ່ ມາແຕ່ບ້ານໃດ? ສະບາຍດີ ມາແຕ່ບ້ານໃດ? ມາແຕ່ນາໃນ. ໂອ້ຍ ກິນກາເຟເດີ. ໂດຍ ເດີພີ່ນ້ອງ ອີ່ແມ່ລາວມາແຕ່ບ້ານນາໃນເດີ ໂຮງທານລາວມີກາເຟ ມີເຂົ້າຜັດ ມີຫຼາຍຢ່າງເນາະ. ໂດຍ ນີ້ບ້ານແກ້ງໂພເຮົາເອງ. ສະບາຍດີເອື້ອຍ. ໂອ້ ໄດ້ເຂົ້າຜັດບໍ່ໂຮງທານເຮົາ? ຜັດໝີ່ເນາະ. ໂອ້ ເຂົາວ່າເຂົ້າຜັດ. ໂອ້ ໂດຍ ສາທຸ. ໂອ້ຍ ໄດ້ບຸນຫຼາຍດີໄດ໋ເອື້ອຍເຮົາ. ໂດຍ ນີ້ນ້ອງຕາເອົາແລ້ວເຂົ້າກ່ອງ ແຕ່ວ່າບໍ່ມີມືຖືກາເຟດຽວນີ້ນະ. ອັນນີ້ໂຮງທານບ້ານໄຊລະບຳເຮົາເດີພີ່ນ້ອງ. ໂດຍ ສະບາຍດີເອື້ອຍ. ໂອ້ ມີແຕ່ແນວເປັນຕາແຊບເນາະ. ແຊບໆ ເຂົ້າປຸ້ນກະແຊບ ເຂົ້າຈີ່ກະແຊບ ມີແຕ່ຄົນງາມໆ ຂາຍກິນເນາະ. ອັນນີ້ບ້ານໄຊລະບຳເຮົາເດີພີ່ນ້ອງເດີ ໂຮງທານບ້ານໄຊລະບຳເຮົາເອງມື້ນີ້. ໂອ້ຍ ເປັນຕາແຊບເດີພີ່ນ້ອງ ເຂົ້າປຸ້ນແດ່ ເຂົ້າຈີ່ແດ່. ເຮົາຊິເຮັດຈັ່ງໃດເດ ຊິກິນໃຫ້ມັນຄົບນີ້ເນາະ. ມັນຄົບເດີ ມັນຄົບເດີ. ບໍ່ຄົບ ມັນຄົບ ມັນຈັ່ງໄດ້ບຸນຫຼາຍ. ຂ້ອຍເດີ ຖ້ວຍໜຶ່ງເອື້ອຍເດີ ເອົາໜ້ອຍໜຶ່ງເດີ ບໍ່ເອົາຫຼາຍເດີ. ເພິ່ນນີ້ບໍ່ເອົາ ເພິ່ນກະໃຫ້ເອົາພີ່ນ້ອງ. ຂອບໃຈເດີ. ໂອ້ຍ ຍ່າງເລາະກ່ອນພີ່ນ້ອງເອີຍ. ເອົາເດັກນ້ອຍມານຳຫຼາຍ ໆ. ໂຮງທານ ມຕ ບ້ານແກ້ງໂພ ອັນນີ້ອາຈານເດີພີ່ນ້ອງ ໂຮງທານເພິ່ນແຫ່ແລ້ວ ແລ້ວກະມາເຮັດໂຮງທານຕໍ່ເນາະ. ຊິແມ່ນໄດ້ບຸນຫຼາຍເດ້ມື້ນີ້ເດີພີ່ນ້ອງ. ແລ້ວພີ່ນ້ອງ ເພິ່ນຈັກຊິກິນອີ່ຫຍັງຕໍ່ອີ່ຫຍັງພີ່ນ້ອງເອີຍ ຈະແມ່ນຫຼາຍຢ່າງ. ເຂົ້າຜັດກະບໍ່ທັນເບິດ ກາເຟກະບໍ່ທັນເບິດ ເຂົ້າຈີ່ ເຂົ້າຈີ່ໃສ່ນົມ. ຫຼັງຈາກກິນໂຮງທານບ້ານເຮົາເອງແລ້ວ ແລ້ວນ້ອງຕາກະຍ່າງມາໂຮງທານບ້ານວັງເມີນເດີນີ້ພີ່ນ້ອງ. ເຈົ້າສັດທາບ້ານວັງເມີນ ເອື້ອຍເພິ່ນວ່າ ເອົາເດີຊາຂຽວ ເພິ່ນວ່າແຊບໄດ໋ ເພິ່ນວ່າຫວານມັນກົມກ່ອມ. ນ້ອງຕາກະເອົາຈອກໜຶ່ງເນາະ. ໄດ້ຊາຂຽວແລ້ວກະຍ່າງມາໂຮງທານສຸດທ້າຍ. ບາດນີ້ນີ້ກະເປັນບ້ານແກ້ງໂພຄືເກົ່າ ຊິແມ່ນເປັນນ້ອງນັກຮຽນນັກສຶກສາເພິ່ນເນາະນີ້ເນາະ ມີແຕ່ໄວລຸ້ນພີ່ນ້ອງ. ຂາຍດີຂະໜາດໂຮງທານໂຕນີ້ພີ່ນ້ອງເອີຍ. ນ້ຳເຂົ້າປຸ້ນເພິ່ນກະມີສອງເຍື່ອງ ມີນ້ຳກະທິກັບນ້ຳອັນນັ້ນນະ ນ້ຳປານະພີ່ນ້ອງ ນ້ຳແກງປາ. ຄົນຫຼາຍຂະໜາດຕໍ່ຄິວກັນ ແຕ່ວ່າໂຮງທານໂຕນີ້ ພີ່ນ້ອງ ບໍ່ໄດ້ເອົາຖົງຢາງມາມື້ນີ້ ຫຼົງ ບໍ່ໄດ້ຖົງຢາງ ຫຼົງກັນ ຫຼົງກັນໄປອື ບໍ່ ແຫ່ແລ້ວ ແປວ່າລົງກັນ ແຫ່ແລ້ວ ຫິວເຂົ້າແຮງ ແຕກໃຜແຕກມັນ ພີ່ນ້ອງເອີຍ. ກຳລັງມາພໍ້ກັນດຽວນີ້ ໂອ້ຍ ເຫັນມັນຢືນກິນຢູ່ນີ້. ກິນເຂົ້າ ເຂົາບໍ່ໄດ້ໝົດໂຕໜຶ່ງນະ. ອີ່ມແລ້ວບໍ່? ອີ່ມແລ້ວເຈົ້າ. ໂອ້ຍ ນ້ອງຕານກໍຈົນຊິບໍ່ມີທ້ອງໃສ່ ພີ່ນ້ອງເອີຍ. ຈະໄດ້ບຸນກໍຢາກໄດ້ ຫາກິນບໍ່ເບິດຊ້ຳ ຍັງຫຼາຍໂຮງທານບໍ່ທັນໄດ້ກິນຂອງເພິ່ນ. ນີ້ເດ້ ກູ ພາລາວກິນ ກິນເບິດຢູ່ບໍ່ເຈົ້າ? ກິນເບິດຢູ່. ບໍ່ໄດ້ເບິດຄູ່ໂຮງທານຢູ່ບໍ່? ຮະ? ຂ້ອຍໄດ້ປະມານສາມໂຮງທານ. ຍັງ ຍັງໄປ ຍັງໂຮງທານເຂົ້າຈີ່ບ້ານເຮົາກັບເຂົ້າປຸ້ນເດີ ແຊບເດ້ ເຂົ້າປຸ້ນແຊບ ໆ. ມາແຫ່ແລ້ວເດ້. ອັນນີ້ນ້ອງສາວເນາະ ມາເຮັດບຸນນຳກັນນະ ມາເຮັດບຸນນຳກັນ. ອັນນີ້ກໍໂຮງທານເພິ່ນ ໂຮງທານເພິ່ນນີ້ ບຸນຜ້າປ່າຂອງອາຈານໃຫຍ່ຄຸ້ມແຕງໂພ. ສະບາຍແລ້ວ ບໍ່ໄດ້ຊື້ກິນ ເພິ່ນເຮັດໂຮງທານຫຼາຍ. ສາທຸ ພີ່ນ້ອງເອີຍ ກິນກໍໄດ້ບຸນ ມາເຮັດໂຮງທານກໍໄດ້ບຸນເດີ. ສຸດທ້າຍແລ້ວ ກ່ອນກັບ ພວກເຮົາກໍມາແວ່ຜູກແຂນເອົາໂຊກເອົາໄຊນຳພະອາຈານສີຄູນເພິ່ນເນາະ ພີ່ນ້ອງ.